ທີການໃຊ້ຕະກຽງເຫຼົ້າ 90 ໜຶ່ງ ເປີດຝາຂອງຕະກຽງອອກ ແລະ ສອງ ຈູດໄຟ ແລະ ໃຊ້ຄວບຄູ່ໄປກັນກັບຂາຕັ້ງຂອງຕະກຽງ ແລະ ເມື່ອເຮົາໃຊ້ແລ້ວ ເຮົາກໍຍົກຂາຕັ້ງຂອງຕະກຽງອອກ ແລະ ດັບໄຟດ້ວຍການຖີບຝາມາປິດຕະກຽງ. ການໃຊ້ແຜ່ນຕະແກງລວດຈະໃຊ້ຄວບຄູ່ກັບຕະກຽງເຫຼົ້າ 90 ແລະ ຂາຕັ້ງ. ຄຸນລັກສະນະຂອງແຜ່ນຕະແກງລວດກໍຄືມັນຈະເປັນຕົວຮອງຮັບອຸປະກອນ ແລະ ຊ່ວຍແຜ່ກະຈາຍຄວາມຮ້ອນໃຫ້ໄປທົ່ວ. ແລະ ໃນການໃຊ້ຖ້ວຍກະເບື້ອງ ເຮົາກໍຈະໃຊ້ຄວບຄູ່ໄປກັນກັບການໃຊ້ຕະກຽງເຫຼົ້າ 90 ເພື່ອວ່າຈະໃຊ້ລະເຫີຍທາດໂດຍການໃຊ້ຄວາມຮ້ອນ. ອົງປະກອບຫຼັກໃນເຄື່ອງວັດແທກ pH ແບບປາກການີ້ກໍຈະມີໄຂຄວງໃຊ້ໃນການປັບຄ່າໃນເວລາຄາລິເບຣດເຄື່ອງ. ກ່ອນຈະນຳໄປໃຊ້ໃນຕົວຈິງ, ເຮົາຈະຄາລິເບຣດເຄື່ອງໂດຍການຈຸ່ມລົງບັບເຟີທີ່ມີຄ່າ pH ເທົ່າກັບ 4, 7 ຫຼື 12. ໃນນີ້ເຮົາເລືອກເອົາຄ່າ pH ເທົ່າ 4 ມາກວດສອບ. ລໍຖ້າຈົນຕົວເລກຢຸດນິ່ງແລ້ວເຮົາຈະອ່ານຄ່າ. ຫາກຕົວເລກໃນເຄື່ອງບໍ່ເທົ່າກັບ 4 ເຮົາຈະປັບຢູ່ທາງດ້ານຫົວຂອງເຄື່ອງໃຫ້ຕົວເລກເທົ່າກັບ 4 ແລ້ວຈຶ່ງສາມາດນຳໄປໃຊ້ໃນຕົວຈິງໄດ້. ການກວດສອບຄ່າ pH ຂອງນ້ຳໝາກນາວວ່າມັນຈະມີຄວາມເປັນກົດ ຫຼືວ່າເປັນເບສສູງສ່ຳໃດ. ເຮົາຈະສັງເກດເຫັນວ່າເຄື່ອງວັດແທກຕົວເລກຈະຢູ່ທີ່ 2.00 ນັ້ນສະແດງວ່ານ້ຳໝາກນາວຈະມີຄວາມເປັນກົດສູງ. ມີການໃຊ້ເຕົາໄຟຟ້າໃນການຕົ້ມນ້ຳຮ້ອນ. ຂັ້ນຕອນທຳອິດເຮົາຈະສຽບປັກໃສ່ ເຊື່ອມຕໍ່ໃສ່ກັບເຕົາໄຟຟ້າ. ຫຼັງຈາກນັ້ນເຮົາຈະມາສຽບປັກໄຟ ແລ້ວກໍເປີດສະວິດ. ແລ້ວເຕົາໄຟຟ້າມັນກໍຈະເຮັດວຽກ. ເມື່ອນ້ຳຮ້ອນເດືອດຕາມທີ່ເຮົາຕ້ອງການແລ້ວ, ເຮົາກໍປິດສະວິດໄຟ ແລ້ວກໍມາຖອດປັກໄຟອອກ. ແລ້ວເຮົາກໍປົງນ້ຳຮ້ອນລົງຈາກເຕົາ.